ສະບາຍດີ ສະບາຍດີໝູ່ເພື່ອນ ສະບາຍດີພີ່ນ້ອງ. ມື້ນີ້ຂ້ອຍກໍຊິມາເບິ່ງຕົ້ນໄມ້ຂອງຂ້ອຍ ທີ່ວ່າຂ້ອຍກ້າຢູ່ໃນເຮືອນ. ນີ້ເດ້ ຕົ້ນໄມ້ກ້າຢູ່ໃນເຮືອນ. ອັນນີ້ໝາກຖົ່ວເດີພີ່ນ້ອງ ອັນນີ້ໝາກແຕງ ກ້າໄວ້ ເພາະວ່າອາກາດຢູ່ນອກມັນຍັງໜາວຢູ່ຫັ້ນນະ ແລະເພື່ອອາກາດຍັງອີກປະມານ 1 ເດືອນເນາະ ຊຸມນີ້ກໍໃຫຍ່ຂຶ້ນມາແລ້ວ ເວລາເຮົາອອກໄປແລ້ວກໍພໍດີເລີຍຫັ້ນນະ ຕໍ່ສູ້ກັບອາກາດຮ້ອນໆຢູ່ນອກ ອາກາດຮ້ອນຢູ່ນອກ. ແຕ່ສ່ວນຫຼາຍແລ້ວກໍແມ່ນກ້າຢູ່ນອກ ແຕ່ປີນີ້ນີ້ນະ ມັນເຢັນດົນໂພດເນາະພີ່ນ້ອງ. ຫັ້ນເດ້ ໝາກເຜັດ ຂ້ອຍກ້າຂຶ້ນແລ້ວພີ່ນ້ອງ ເຫັນບໍ່? ອັນນີ້ໃນໝາກຖົ່ວ ອັນນີ້ໃນໝາກແຕງເດ້ ໃນໝາກອຶ ໝາກອຶຂ້ອຍ ໝາກອຶມັນໆເດ້ພີ່ນ້ອງ ຂ້ອຍເອົາມາກິນແລ້ວມັນໆ ຂ້ອຍກໍເລີຍເອົາກ້າໄວ້ ເອົາຕາກແດດໄວ້ ແລ້ວວ່າຊິປູກປີນີ້ ຊິທັນໄດ້ກິນຢູ່ບໍ່ ໜ່ວຍສຸກ ໝາກອຶນີ້ນະ ຂ້ອຍຢ້ານໜາວມາອີກໃໝ່ຫັ້ນນະເນາະ.